ເໝາະສຳລັບຜູ້ທີ່ບໍ່ຄ່ອຍໄດ້ສຶກສາກ່ຽວກັບ HTML ແລະ CSS. ແຕ່ຖ້າຜູ້ໃດມີຄວາມຮູ້ທາງດ້ານການຂຽນ HTML ແລະ CSS ກໍຍິ່ງເປັນການດີເນາະ. ຂັ້ນເລີ່ມຕົ້ນໃຫ້ເຂົ້າໄປທີ່ Start ເນາະ ແລ້ວເລືອກໂປຣແກຣມ Dreamweaver ນີ້ Adobe ຈະເປັນເວີຊັນໃດກໍໄດ້ນີ້ນະ. ຫຼັງຈາກໂປຣແກຣມລັນຂຶ້ນມາປຶບ ຂ້ອຍຂໍມູຟຕົວນີ້ຖິ້ມກ່ອນ. ໜ້າຕ່າງທຳອິດຂອງໂປຣແກຣມທີ່ຍັງບໍ່ໄດ້ສ້າງຫຍັງເທື່ອຈະເປັນປະມານນີ້. ໃຫ້ນັກສຶກສາເຂົ້າໄປທີ່ Site ແລະ New Site ນະ. ກ່ອນອື່ນໝົດ ຫຼັງຈາກເປີດໜ້າຕ່າງຂຶ້ນມາ ໃຫ້ນັກສຶກສາເຂົ້າໄປທີ່ Site ແລະ New Site. Site Name ຂ້ອຍໃສ່ເປັນ My Web My Web Local Site Folder ຂ້ອຍຄລິກປຸ່ມ Browse ຈຸດນີ້ນະ ປຸ່ມ Browse Folder ຂ້ອຍສັ່ງໄປທີ່ Desktop ໃສ່ທີ່ໜ້າ Desktop ຂ້ອຍສ້າງໂຟນເດີຂຶ້ນມາຕົວໜຶ່ງ ຊື່ວ່າ My Web. ອັນນີ້ຈະຕັ້ງຄືກັນ ບໍ່ຕັ້ງກໍໄດ້ເນາະ ຂ້ອຍຈະໃສ່ຊື່ກັນ My Web. ຫຼັງຈາກນັ້ນກົດ Select ຫຼັງຈາກນັ້ນກົດ Save. ມາເບິ່ງຝັ່ງຂວາມື ໃຫ້ຄລິກຂວາເນາະ ມັນຈະມີໄຊຂອງເຮົາ My Web ນີ້ ຕົວທີ່ເຮົາສ້າງຂຶ້ນມາ ໃຫ້ຄລິກຂວາ ແລ້ວໄປທີ່ New Folder. New Folder ເຮົາໃສ່ໂຟນເດີເປັນ Image ເພື່ອເຮົາຈະຈັດເກັບຮູບ ເຮົາໃສ່ເປັນ IMG ເນາະ ໃຫ້ຄລິກດຽວ. ຫຼັງຈາກນັ້ນໃຫ້ຄລິກໄປທີ່ໂຟນເດີຕົວຕົ້ນໆມານີ້ເນາະ ຄລິກໄປທີ່ New File ຈະມີຕົວ HTML ຂຶ້ນມາ ໃຫ້ພິມຄຳວ່າ Index. .html ເພາະວ່າການເຂົ້າເວັບເຮົານະ ມັນຈະເຂົ້າມາທີ່ໜ້າ Index ນີ້ກ່ອນໝູ່ ສ່ວນລາຍລະອຽດຊອກອ່ານຈາກອິນເຕີເນັດເນາະ. ສຳລັບຜູ້ທີ່ສົນໃຈທາງດ້ານການສ້າງເວັບ ໜຶ່ງ ຕ້ອງມີຄວາມຮູ້ພື້ນຖານທາງດ້ານການໃຊ້ງານອິນເຕີເນັດ. ຂ້ອຍບໍ່ລວມໂຕການຫຼິ້ນ WhatsApp, WeChat, Facebook ເນາະ ອັນນີ້ນະ ເອົາອອກ. ຫຼັງຈາກໄດ້ໜ້າຕ່າງຕົວນີ້ ກ່ອນອື່ນເພື່ອທົດສອບວ່າມັນໄດ້ຜົນຫຼືບໍ່ ໃຫ້ພິມຄຳວ່າ Hello Hello my Hello website ອັນນີ້ກໍໄດ້ນະ. ຫຼັງຈາກນັ້ນໃຫ້ເຂົ້າໄປທີ່ການດາວໂຫຼດນີ້ ແລ້ວກົດການດາວໂຫຼດ ຈະມີຕົວຕ່າງໆນີ້ຂຶ້ນມາ. ຂ້ອຍຈະ preview ໃນ Firefox ເນາະ. ເມື່ອກີ້ຂ້ອຍບໍ່ໄດ້ເຊບ ມັນຈະໂຊໜ້າຕ່າງຂຶ້ນມາວ່າຕ້ອງການເຊບຫຼືບໍ່ ໃຫ້ກົດ Yes. ມັນບໍ່ໄດ້ຍາກຄືທີ່ເຮົາຄິດ. ຖ້າມັນຍາກນະ ຈາກຄຳວ່າ Hello ນະ ຈາກຄຳວ່າ Hello ພິມຄຳວ່າ Goodbye ນະ Goodbye website ແລ້ວເຊບ ແລ້ວໄປ preview ເບິ່ງປຶບ ຄັນມັນຍາກໃຫ້ພິມແນວນີ້ ກົດຜິດເນາະ ປະມານນີ້. ມາໃນສ່ວນຂອງ title ນີ້ title ສຳຄັນເນາະ ຖ້າເຮົາຊິສ້າງກ່ຽວກັບແມ່ນຫຍັງນະ ສັງເກດເມົາສ໌ດີໆ ຕົວນີ້ມັນຈະເປັນແມ່ນຫຍັງ document ໃຫ້ປ່ຽນເປັນ ຕົວນີ້ຂ້ອຍສອນການສ້າງເວັບເນາະ.